ຕອນນີ້ເຮົາມາເບິ່ງບັນຍາກາດທີ່ເພິ່ນກຳລັງຈະລົງໄປເນາະ, ຜູ້ທີ່ວ່າຊ່ຽວຊານໃນການດຳນ້ຳເນາະ ກໍຄືຄົນຕ່າງປະເທດເນາະ ຈາກປະເທດຟິນແລນເນາະ. ເພິ່ນກໍມາຮອດຈອດເຖິງແລ້ວ ເພິ່ນກຳລັງຕຽມເນາະ ຕຽມຕົວທີ່ວ່າຈະລົງໄປເນາະ ຈະລົງໄປໃນຖ້ຳເນາະ ຈະລົງໄປໃນຖ້ຳ. ແຕ່ວ່າຢູ່ທີ່ປາກຖ້ຳນັ້ນ ນ້ຳກໍຍັງມີຢູ່ເນາະ ນ້ຳຍັງມີຢູ່ ແຕ່ວ່າເພິ່ນກໍດູດອອກຫຼາຍແລ້ວ ອອກສ່ວນໜຶ່ງແລ້ວເນາະ. ກໍຄືຖ້າວ່າຝົນບໍ່ຕົກອີກ ກໍຄືຊິມີຂ່າວດີໃນໄວໆເນາະ ເພາະວ່າຜູ້ທີ່ວ່າຊ່ຽວຊານເນາະ ເພິ່ນມາຮອດແລ້ວເນາະ ມາຊ່ອຍເຈັດຊີວິດທີ່ວ່າຕິດຢູ່ໃນຖ້ຳ ແຂວງໄຊສົມບູນເນາະ ເມືອງລ່ອງແຈ້ງ ບ້ານພັນໄຊນັ້ນເອງ. ສະນັ້ນ ເພິ່ນມາຮອດຈອດເຖິງແລ້ວ ນີ້ຄືພາບບັນຍາກາດເນາະ. ບ່າວໄຊກໍຂໍຂອບອົກຂອບໃຈເນາະ ເປັນອີກສ່ວນໜຶ່ງ ເປັນກຳລັງໃຈເນາະ ຈາກພີ່ນ້ອງຊາວລາວເນາະ ຜູ້ໜຶ່ງເນາະ ທີ່ວ່າສົ່ງກຳລັງໃຈ ແລ້ວກໍດີໃຈຫຼາຍໆເນາະ ທີ່ວ່າເພິ່ນຮູ້ຂ່າວແລ້ວເພິ່ນກໍມາຊ່ອຍເຮົາເນາະ ເພິ່ນມາສົດມາຊ່ອຍເຮົາເນາະ. ບໍ່ຮູ້ວ່າຜູ້ທີ່ວ່າຕິດຢູ່ໃນຖ້ຳນັ້ນຊິຮູ້ຫຼືບໍ່ເນາະ ກໍບໍ່ຮູ້ ແນ່ນອນວ່າເພິ່ນບໍ່ຮູ້ ແຕ່ວ່າທາງເຮົາຮູ້ແລ້ວເນາະ ເຮົາກໍສົ່ງກຳລັງໃຈໃຫ້ ກໍຂໍໃຫ້ຜູ້ທີ່ວ່າຢູ່ໃນຖ້ຳລໍຄອຍເນາະ ອົດໃຈລໍຖ້າເນາະ. ແນ່ນອນວ່າຄວາມຫິວໂຫຍເນາະ ແລ້ວກໍສະພາບອາກາດ ຄວາມໜາວເນາະ ຄວາມມືດເນາະ ຍ່ອມຄອບງຳທັງວ່າເຈັດຊີວິດທີ່ວ່າຢູ່ໃນຖ້ຳນັ້ນ ຈັ່ງໃດກໍຂໍໃຫ້ປອດໄພ. ຕອນນີ້ເພິ່ນກຳລັງເຂົ້າໄປຊ່ອຍເນາະ ນີ້ຄືສະພາບບັນຍາກາດເນາະ ທີ່ວ່າເພິ່ນເຂົ້າໄປໃນຖ້ຳເນາະ ຄວາມລຳບາກສ່ຳໃດເນາະ ຄ່ອຍມຸດຄ່ອຍຄານໄປຕາມຫີນເນາະ ຄືກັນກັບຮູໜູ ຫຼືວ່າເອີ້ນວ່າ ລານຂອງຫີນເນາະ ລານຫີນໂລດນະ ລານແຫ່ງຄວາມທໍລະຫົດໂລດ. ແລ້ວກໍຄວາມທໍລະຫົດອີກຢ່າງໜຶ່ງ ໄປໂຕເປົ່າ ຫຼືວ່າໄປໂຕຊື່ໆ ເຮົານີ້ກໍຍັງລຳບາກແລ້ວ ຊ້ຳບໍ່ໜຳຖືສຳພາລະອີກເນາະ ເຄື່ອງທີ່ວ່າມັນສຳຄັນເນາະ ໃນການຊ່ວຍເຫຼືອເນາະ. ຖ້າວ່າໄປພົບພໍ້ຜູ້ທີ່ວ່າປະສົບໄພ ທີ່ວ່າຜູ້ທີ່ວ່າຕິດຢູ່ໃນຖ້ຳ ເພິ່ນກໍມີການຊ່ວຍເຫຼືອ ເພິ່ນກໍມີການຊ່ວຍເຫຼືອ ກໍມີຫຼາຍສິ່ງຫຼາຍຢ່າງເນາະ ເພິ່ນກໍຖືເຂົ້າໄປນຳ ລຳບາກ. ແມ້ແຕ່ໄປໂຕຊື່ໆ ເຮົານີ້ ໄປໂຕເປົ່າເຮົາເນາະ ພີ່ນ້ອງທາງຝັ່ງໄທເຮົາ ຖ້າວ່າໄປໂຕເປົ່າເຮົາກໍລຳບາກແລ້ວເນາະ ຊ້ຳບໍ່ໜຳຍັງມີອຸປະກອນ ແລ້ວກໍສຳພາລະແຮ່ງລຳບາກເຂົ້າໄປອີກເນາະ ເພື່ອວ່າຊິໄປຂຸດໄປໄງ່ເນາະ ໄປສ້ວນຂີ້ຕົມອອກບໍ່ ຫຼືວ່າໄປດູດນ້ຳອອກເນາະ ບ່ອນທີ່ວ່າມັນເຂົ້າໄປບໍ່ໄດ້ ກໍຕ້ອງໄດ້ໃຊ້ເນາະ ອຸປະກອນຕ່າງໆເນາະ. ສະນັ້ນ ຈັ່ງໃດກໍບ່າວໄຊເນາະ ທີ່ວ່າເປັນອີກສ່ວນໜຶ່ງເນາະ ຢູ່ພີ່ນ້ອງທາງຝັ່ງລາວເນາະ ກໍຂໍຂອບໃຈຫຼາຍໆເນາະ ທີ່ວ່າມາສົດມາຊ່ອຍພີ່ນ້ອງທາງຝັ່ງລາວເຮົາ ທີ່ວ່າຕິດຢູ່ໃນຖ້ຳເນາະ ທີ່ວ່າຕອນນີ້ຍັງບໍ່ທັນຮູ້ຊະຕາກຳ ແຕ່ວ່າບ່າວໄຊຄິດວ່າເຮົາຊິໄດ້ຍິນຂ່າວດີໃນໄວໆນີ້ເນາະ ເພາະວ່າຜູ້ຊ່ຽວຊານໃນການດຳນ້ຳເນາະ ມາຮອດຈອດເຖິງເຮົາແລ້ວ. ຈັ່ງໃດກໍຝາກພີ່ນ້ອງຂອງເຮົາເນາະ ຝາກແຊອອກໄປເນາະ ແລ້ວກໍຂອບອົກຂອບໃຈພີ່ນ້ອງທາງຝັ່ງໄທຫຼາຍໆເລີຍຄັບ ທີ່ວ່າເຂົ້າມາຊ່ວຍພີ່ນ້ອງທາງຝັ່ງລາວເຮົາ ເປັນກຳລັງໃຈໃຫ້ກັນຕະຫຼອດມາ ພີ່ນ້ອງຝັ່ງລາວຝັ່ງໄທເນາະ. ແມ່ນ້ຳໂຂງພຽງແຕ່ກີດກັ້ນ ແຕ່ວ່າບໍ່ສາມາດກີດກັ້ນຫົວໃຈຂອງເຮົາໄດ້ເນາະ. ແລ້ວກໍອີກເລື່ອງໜຶ່ງທີ່ວ່າສະເທືອນໃຈບ່າວໄຊທີ່ສຸດເນາະ ກໍຄືຕອນນີ້ເຮົາເຫັນພາບທີ່ວ່າແມ່ເນາະ ແມ່ລູກອ່ອນທີ່ວ່າມາຄອຍຖ້າຜົວ ນັ້ນກໍຄືລູກອອກລູກໄດ້ 8 ເດືອນເນາະ ແຕ່ວ່າຕອນນີ້ຜົວນັ້ນຕິດຢູ່ໃນຖ້ຳເນາະ ລູກນ້ອຍ 8 ເດືອນ. ຜູ້ເປັນເມຍມາລໍຖ້າຜົວຢູ່ປາກຖ້ຳ ໂດຍຄວາມຫວັງວ່າຜົວຊິມີຊີວິດຢູ່ ແຕ່ວ່າເຮົາທັງຫຼາຍກໍພາວະນາໃຫ້ລອດປອດໄພເນາະ ເພາະວ່າຈັ່ງໃດກໍຕ້ອງມີປາຕິຫານແນ່ນອນເນາະ. ກໍຄືເຫັນແລ້ວກໍຮູ້ສຶກ ບ່າວໄຊກໍຮູ້ສຶກເສົ້າໃຈ ແລ້ວກໍສະເທືອນໃຈທີ່ສຸດເນາະ. ລູກ ອຸ້ມລູກເນາະ ມາຖ້າລູກກໍຍັງບໍ່ທັນຮູ້ຄວາມອີ່ຫຍັງເນາະ ກຳລັງໄດ້ 8 ເດືອນ ມາຖ້າພໍ່ທີ່ວ່າຕິດຢູ່ໃນຖ້ຳ ບໍ່ຮູ້ວ່າຊະຕາກຳຕອນນີ້ເປັນຈັ່ງໃດ. ສະນັ້ນຝາກແຊອອກໄປເນາະ ເປັນກຳລັງໃຈໃຫ້ກັນແລະກັນເດີ ພີ່ນ້ອງທັງຝັ່ງລາວ ແລ້ວກໍຝັ່ງໄທຂອງເຮົາເນາະ. ຂອບຄຸນຫຼາຍໆຄັບ.